ສະບາຍດີປີໃໝ່. ໂອ້ ຂອບໃຈໝູ່ຄົນຈີນເນາະ ເອົາຂອງຕ້ອນຂອງຝາກ ກະຕ່າ ມາສົ່ງຮອດເຮືອນເນາະ ມາສົ່ງຮອດກາງເດີ່ນຫຍ້າ. ໂອ້ ມັກຫຼາຍມັກຫວາຍໂຕນີ້ ຊີວັດ 21. ໂອ້ ເຫຼົ້າຊີວັດບວກສະກອດນີ້ເນາະ ກະສ່ຳກັບຊີວັດສະກອດວິສກີ. ຍຸກຕໍ່ໄປນີ້ ພໍ່ແມ່ຂອງບັນດາລູກໆເນາະ ຄວນມີຄວາມສະຫຼາດລອບຄອບຫຼາຍຂຶ້ນ. ຍຸກປັດຈຸບັນນີ້ແມ່ນຈັນຍາບັນຂອງຄົນເນາະ ລະຫວ່າງຜູ້ຍິງ ແລະ ຜູ້ຊາຍເນາະ ນັບມື້ນັບນ້ອຍລົງ ແລ້ວສິ່ງຍົວະຍວນໃນສັງຄົມເນາະ ກະນັບມື້ນັບຫຼາຍເນາະ. ດັ່ງນັ້ນ ຄວາມໝັ້ນຄົງຂອງຄອບຄົວ ມັນບໍ່ໄດ້ເປັນຄືສະໄໝບູຮານແຕ່ກີ້ເນາະ. ຢ່າຟ້າວປັກດັນໃຫ້ລູກໄປແຕ່ງງານໄວໆເນາະ. ຄວນສ້າງໃຫ້ລູກມີເຮືອນເນາະ ມີຊັບສິນ ເປັນຊັບສິນທີ່ບໍ່ແມ່ນຊັບສິນສົມສ້າງເນາະ ເປັນຊັບສິນມູນກ່ອນເນາະ ຫຼືວ່າຊັບສິນຊັບເດີມເນາະ. ເມື່ອເຂົາເຈົ້າແຕ່ງງານເນາະ ກະໃຫ້ເຂົາເຈົ້າເຮັດເຂົາເຈົ້າຫາເນາະ ເຂົາເຈົ້າສ້າງເຮືອນຫຼັງໃໝ່ກະໄດ້ເນາະ. ຫຼັງຈາກນັ້ນກະແມ່ນ ຖ້າວ່າເຂົາເຈົ້າຕ້ອງການໄປຢູ່ເຮືອນຫຼັງໃໝ່ ຫຼັງເກົ່າກະເຊົ່າອອກເນາະ ກະສ້າງລາຍຮັບໃຫ້ກັບຄອບຄົວໄດ້.